ກາບສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ມາພົບກັບຊ່ອງນິດໜ້ອຍຊາວລາວຄືເກົ່າເນາະ. ມື້ນີ້ເນາະ ນິດກໍຈະພາທຸກຄົນມາເກັບເອົາຜັກສະຫຼັດໄປເຮັດຍຳສະຫຼັດເນາະ ເພາະວ່າຄ່ຳໆມານີ້ກໍຄືວ່າຢາກກິນຍຳສະຫຼັດເນາະ ກໍເລີຍໄປເກັບສະຫຼັດຢູ່ໃນສວນນີ້ແຫຼະ ປູກໄວ້ແຕ່ດົນແລ້ວ ວ່າຈະໄປເຮັດຍຳກິນເນາະ. ອ່ອນໆ ຜັກສະຫຼັດນີ້ກໍງາມໆເນາະທຸກຄົນນີ້. ດີແຕ່ໄກ່ບໍ່ກິນເນາະ ໄກ່ມັນມັກເຂົ້າສວນ ແລ້ວກໍມາກິນສະຫຼັດເນາະ ແຕ່ວ່າເທື່ອນີ້ນະມັນບໍ່ກິນເນາະ ມັນມີຫຼາຍແນວກິນໂພດ ຜັກກໍງາມໆ ມີແຕ່ແນວງາມໆເນາະ. ເກັບໄປເພີນໄປຈົນວ່າໄດ້ບັກຫຼາຍໆເນາະ ມັນເປັນຕາສະອອນແຮງທຸກຄົນເອີຍ ອ່ອນແທ້ອ່ອນວ່າເນາະ ຈົນບໍ່ຢາກຫຼົກພຸ້ນແຫຼະໃນໃຈຫາ ແຍງເຊົ້າແຍງແລງຢູ່ເນາະ. ໄປກັດກະກອບແທ້ກອບວ່າເນາະ ມັນແບບຜັກສະຫຼັດເຮົາປອດສານພິດຫັ້ນນະ ເຮົາໃສ່ແຕ່ຂີ້ງົວ. ສັງເກດເບິ່ງໂລດນາ ຜັກຂ້ອຍນີ້ມີແຕ່ຂີ້ງົວ ອັນເອົາມາຖົມນີ້ ບໍ່ໄດ້ໃສ່ປຸຍເດີທຸກຄົນເດີ. ຜັກສະຫຼັດປອດສານພິດ ທຸກຢ່າງປອດສານພິດເດ້ເນາະ ຢູ່ໃນສວນນີ້ນະ. ສວນກະສວນຂ້າງບ້ານຂ້າງເຮືອນນີ້ເລີຍເນາະ ປູກໄວ້ພໍໄດ້ກິນເນາະທຸກຄົນ ບໍ່ໄດ້ຂາຍດອກຜັກນີ້ນະ. ຜັກເຮົາປູກໄວ້ກິນເອງເນາະ ປອດສານພິດຈ້າ ບໍ່ໄດ້ໃສ່ປຸຍຈ້າ. ນີ້ເກັບໄປເກັບໄປກໍຈົນວ່າເຕັມລົ້ນກະຊາມແລ້ວເນາະ ກໍຍັງບໍ່ຢຸດຈ້າ ເພາະວ່າມັນສະອອນເນາະ ມັນງາມແຮງທຸກຄົນເອີຍ. ເດ້ ເກັບໄປຈົນຊິໝົດຮອດໜານໜຶ່ງເນາະທຸກຄົນເນາະ. ແລ້ວຫຼັງຈາກທີ່ເຮົາເກັບສະຫຼັດແລ້ວລຽບຮ້ອຍ ເຮົາກໍຈະມາເກັບຫອມປ້ອມເນາະ. ຫອມປ້ອມນີ້ກໍງາມແທ້ງາມວ່າເນາະທຸກຄົນເນາະ ປອດສານພິດອີກຄືເກົ່າເນາະ ບໍ່ໄດ້ໃສ່ຫຍັງ ໃສ່ແຕ່ຂີ້ງົວເນາະ. ຂີ້ງົວນີ້ໃສ່ ຄົນໃສ່ ຄົນໃສ່ເນາະ. ນີ້ກໍເດັດເອົາເນາະ ຂ້ອຍນະບໍ່ໄດ້ຫຼົກ ເພາະວ່າມັນໃຫຍ່ແຮງແລ້ວ. ອັນຫອມປ້ອມນະປູກແຕ່ດົນໆແລ້ວເນາະທຸກຄົນ ມັນກໍຈົນວ່າຍາວ ຈົນຊິເປັນດອກ ຈົນຕົ້ນສູງປະມານນີ້ແຫຼະເນາະທຸກຄົນ. ເພາະວ່າເຮົານະກໍບໍ່ໄດ້ສູບ ກິນກໍກິນບໍ່ທັນດອກເນາະ ເຮົາຫວ່ານໄວ້ບັກຫຼາຍໆເນາະທຸກຄົນ. ມັນກໍຈະຍາວປະມານນີ້ແຫຼະ ເກັບເອົາ ເກັບເອົາຫຼາຍໆເນາະ. ຫອມປ້ອມນີ້ຂ້ອຍກໍມັກໆໄດ໋ ເວລາໃສ່ຍຳສະຫຼັດ ເຮົາກໍເກັບໄປຕາມມີຕາມເກີດນີ້ແຫຼະທຸກຄົນ. ມີຜັກຫຍັງທີ່ໃສ່ໄດ້ ເຮົາກໍເກັບໄປໃນສວນນີ້ແຫຼະ. ນີ້ ແລ້ວກໍມີອັນພໍ່ຕູ້ຄົນໜຶ່ງ ລາວມາເລາະຊື້ແບ້ເນາະ ເຫັນແບ້ແຖວທາງກໍເອີ້ນຖາມຂ້ອຍວ່າ ອັນ ເຈ້ ເຈ້ ວ່າ. ຂ້ອຍລະນຶກວ່າໃຜຮ້ອງເນາະ ຮ້ອງໃສ່ຂ້ອຍ ຂ້ອຍແນມຂຶ້ນໄປທາງຫຼັງ ເພາະວ່າພໍ່ຄ້າຊື້ແບ້ເນາະ ອັນ ຂີ່ລົດຈັກມາຈອດຢູ່ ເພິ່ນວ່າ ແບ້ເຈົ້າບໍຍ່າງເລາະທາງນີ້. ຂ້ອຍກໍຈົນງົງເນາະທຸກຄົນ ອັນ ຈັກແບ້ໃຜລະເນາະ ຍ່າງເລາະທາງມາຖາມຂ້ອຍວ່າແບ້ຂ້ອຍບໍ່ ຂ້ອຍວ່າບໍ່ເດີ ວ່າບໍ່ແມ່ນແບ້ຂ້ອຍ ແລ້ວກໍເພິ່ນກໍຂີ່ລົດຈັກໄປເນາະ. ມາຕອນນີ້ເຮົາກໍມາເກັບເອົາຫອມບົ່ວເນາະ ເຮົາກໍຕັດເອົາຫອມບົ່ວໄດ້ປະມານໜຶ່ງເນາະ. ຂ້ອຍຈະຕັດເອົາເດີ ຂ້ອຍຈະບໍ່ໄດ້ຫຼົກເອົາເນາະ ຕັດເອົາແຕ່ໃບມັນ ເພາະວ່າຫອມບົ່ວ